ຽງອາດຈະຄ່ອຍໜ້ອຍໜຶ່ງເນາະ ໄມບໍ່ຄ່ອຍດີປານໃດ. ສຳລັບວິທີສ້າງໂອໂຕ້ ສາລະວັດໂອໂຕ້ເນາະ ກໍເຂົ້າມາໂຕສະໄຕລ໌ແພນນີ້ເນາະ ຊຶ່ງດຽວຢູ່ນີ້ມັນມີຫຍັງແດ່ ໄທໂທິນເນາະ 16 ໂຕໜາຢູ່ເຊັນເຕີ B ແມ່ນເຮດດິ້ງ 1 14 ໂຕໜາ. ໂອເຄ ເຮົາກໍມາຕັ້ງຄ່າໂຕນີ້ກ່ອນ ໂຕເຊັດຕິງທາງເບື້ອງຂວາມືເຮົານີ້ ເລີ່ມຈາກໄທໂທິນກ່ອນກໍໄດ້. ໄທໂທິນມັນມີຢູ່ແລ້ວເນາະ ເຮົາກໍມາແອັດຈັສສະໄຕລ໌ມັນ ຫຼືວ່າໂມດິຟາຍສະໄຕລ໌ມັນ. ດຽວຈະຂຽນໄວ້ກ່ອນກໍໄດ້ ໄທໂທິນ ເຮດດິ້ງ 1 ເຮດດິ້ງ 2 3 ລິສ ໂອໂຕ້ ເທເບິນ ນໍມໍ ເທັກ ໂອເຄ. ໂຕນີ້ແມ່ນ 16 X 14 12 12 ໂອເຄ ໂຕນີ້ມາເຊັດ ຄືກໍຕ້ອງເຊັດໂຕລາຕິນເນາະ ລາຕິນກໍ 16 ເປັນໂບນຢູ່ເຊັນເຕີ ລາຕິນເປັນທາມນິວເນາະ ກໍຄືພາສາຕ່າງປະເທດເນາະ ກໍເປັນທາມນິວ ແລ້ວມາເປັນຄອມແພັກ ຄອມແພັກກໍຄືພາສາລາວເຮົາ 16 ໂບນ ໜ້າຈະເປັນເພັດຊະລາດບໍ ຫຼືໄຊເສດຖາ ອັນນີ້ອ້າຍລືມແລ້ວເນາະ ລອງໄປເບິ່ງຄືນເນາະ ສຳລັບພາສາລາວ. ເອົາ ອ້າຍຊິໃສ່ໄຊເສດຖາ OT ເນາະ ເປັນພາສາລາວ. ໂອເຄ ກົດໂອເຄໄປ ລອງປ່ຽນເປັນພາສາລາວເລີຍ. ໂອ້ຍ ໂອເຄ ໄດ້ລະ ໄທໂທິນແລ້ວໄປເນາະ. ເຮດດິ້ງ 1 ແມ່ນ 14 ກັບມາປັບໂຕເຮດດິ້ງ 1 ສີກໍປ່ຽນເປັນສີດຳ ໂບນ 14 ເປັນທາມນິວ ໂຕນີ້ກໍເປັນແຖວທຳມະດາ ຄອມເພລັກ ໂບນ 14 ໄຊເສດຖາ OT ລອງກົດເບິ່ງປຶບ ຂຽນພາສາລາວ ຮູ້ສຶກວ່າແປກໆເນາະ ຂຶ້ນ ຄັນວ່າມັນ ເຮົາໂມດິຟາຍແລ້ວມັນຍັງ ຂະໜາດ ຫຼືວ່າອີ່ຫຍັງມັນຍັງບໍ່ຖືກ ກໍລອງມາກົດໃສ່ໃໝ່ ມາເບິ່ງວ່າຄ່າທີ່ເຮົາຕັ້ງມັນຖືກແລ້ວບໍ່. ບາງເທື່ອເຮົາກົດເຂົ້າໄປມັນອາດຈະບໍ່ຖືກ ກໍເຂົ້າມາແກ້ຄືນໃໝ່ໄດ້ເນາະ. ກົດທັງສອງອັນ ໂອເຄ ໄດ້ລະບາດນີ້ ເຮດດິ້ງ 2 ກະຟອນ 12 ເນາະ ໂຕໜາສີດຳ ພາສາອັງກິດເປັນທາມນິວ ຄອມແພັກກໍເປັນໄຊເສດຖາ OT 12 ໂຕໜາ ເອົາແມ່ນ ໂຕໜາ ໂອເຄ ກົດໂອເຄໄປ ແລ້ວກໍມາກົດເບິ່ງ ປຶບ ໂອເຄ ເຊັກເບິ່ງພາສາລາວນີ້ ພາສາລາວຍັງບໍ່ຖືກເນາະ ກໍມາເບິ່ງວ່າພາສາລາວມັນຜິດບ່ອນໃດ. ຂະໜາດ ປຶບ ໂອເຄ ຖືກລະ. ເຮດດິ້ງ 3 ເຮດດິ້ງ 3 ກະເທົ່າໃດ ຂະໜາດ 12 12 ໂອເຄ ກວດເບິ່ງພາສາລາວ ພາສາລາວຍັງບໍ່ຖືກ ມາເບິ່ງຄືນ. ຖືກແລ້ວເນາະ ຄັນວ່າຖືກແລ້ວແຕ່ມັນຍັງບໍ່ຂຶ້ນ ກໍລອງກົດຕົວນີ້ໃໝ່ ຄັນວ່າຍັງບໍ່ປ່ຽນກໍລອງມາເບິ່ງ ກົດໂຕ auto update ເປັນຫຍັງເນາະ ລາຕິນ ອໍ ໜ້າຈະຫຼົງກົດໃສ່ດອກຈຳປາ ອາຊຽນ ມັນມັກຈະມີບັກປະມານນີ້ແຫຼະ ລອງແກ້ໄປແກ້ມາ ແລ້ວກໍເຊັກເບິ່ງດີໆ list ໂອເຄ list list paragraph ເນາະ. ທີ່ຈິງຕົວນີ້ມັນກໍບໍ່ໄດ້ກ່ຽວກັບ auto ອັນນ່າ ສາລະບານ auto ເນາະ ແຕ່ວ່າເຮົາມາເຊັດໄວ້ເພື່ອເວລາທີ່ເຮົາໄປອັນນ່າ ຂຽນເນື້ອໃນແທ້ໆ ມັນຈະມີຜົນນຳບ່ອນນັ້ນນະ ເວລາທີ່ເຮົາເຮັດເປັນ list. ເປັນ list ມັນກໍຈະເປັນປະມານນີ້ເນາະ ສົມມຸດ ເວລາຕັ້ງຄ່າກໍລອງເທສໄປນີ້ ປະມານນີ້ ລອງເບິ່ງ. ໂຟໂຕ້ກໍ 12 ເນາະ ໂຟໂຕ້ນີ້ມັນບໍ່ມີເນາະ ເຮົາສ້າງໃໝ່ກໍໄດ້ ກໍກົດທີ່ New Style ເນາະ New Style 12 ກໍເປັນ Center ເນາະ. ໃສ່ເທົ້າທີ່ 12 Center ໂອເຄ ລືມປ່ຽນຊື່ ເປັນໂຟໂຕ້ກໍໄດ້. ເພາະວ່າຕົວນີ້ໂຟໂຕ້ເຮົາຈະໄດ້ດຶງມາໃສ່ເວລາທີ່ເຮົາເຮັດສາລະບານນັ້ນນະ ສາລະບານຮູບ. ໂຕ Table ກະຄືກັນເນາະ ມັນຄ້າຍໆກັບອັນນ່າ ຄ້າຍໆກັບໂຕໂຟໂຕ້ເລີຍ. ບໍ່ແນ່ໃຈມັນ duplicate ໄດ້ບໍ່? ບໍ່ໄດ້ເນາະ ບໍ່ໄດ້ເຮົາກໍສ້າງໃໝ່ເລີຍ ເປັນ New Style ເນາະ ເປັນ Table ແລ້ວກະຄ່າກໍຄືກັນ 12 Font 12 Times New ເປັນ Center ພາສາລາວກໍ 12 ເປັນໃສ່ເສດຖາອຸທີ Center ຄລິກໃສ່ Table ປັບ ຕ້ອງເຊັກພາສາລາວເບິ່ງທັງສອງອັນ. ໂອເຄ ໄດ້ລະ. Normal text Normal text ກໍເຮົາເປັນການຂຽນໜັງສືທົ່ວໄປແຫຼະ ເນື້ອໃນຕ່າງໆເນາະ ກໍຄື Font 12 ມາດຕະຖານ ກໍໃສ່ເປັນຕົວນີ້ເນາະ ເປັນຕົວສຸດທ້າຍທີ່ເພື່ອໃຫ້ມັນຈັດ alignment ໃຫ້ມັນງາມ ເວລາເຮົາອັນນ່າ ຂຽນເນື້ອໃນ. ໂອເຄ ກໍລອງ copy ເນື້ອຫາມາໃສ່ເບິ່ງ. ກໍປະມານນີ້ເນາະ. ສົມມຸດວ່າເຮົາຢາກເຮັດເປັນສາລະບານໂລໂຕ້ເນາະ ສາລະບານ ສົມມຸດວ່າ ກໍຕັ້ງຕົວນີ້ເປັນໄທເທິນເນາະ. ວິທີຕັ້ງກໍຄືເຂົ້າມາທີ່ເຣບເຟີເຣັນເນາະ ແລ້ວກໍເທເບິນອອບຄອນເທັນ ແລ້ວເຮົາກໍມາປັບຕົວຄັສຕອມເທເບິນອອບຄອນເທັນນີ້ ແລ້ວເຮົາກໍມາໂມດິຟາຍ ບໍ່ແມ່ນ ມາ ຊິວ່າຈັ່ງໃດ ມາອໍເດີລຳດັບໃຫ້ມັນເນາະ ວ່າເຮົາຊິເອົາອີ່ຫຍັງແດ່ມາສະແດງຢູ່ໃນສາລະບານໂລໂຕ້ເນາະ. ເຊິ່ງຢູ່ໃນດີຟອລມັນຈະສະແດງເປັນເຮດດິ້ງ ໜຶ່ງ ສອງ ສາມເນາະ ຕາມລຳດັບ ເຊິ່ງເຮົາມາລົບອອກກ່ອນ ລົບອອກ ແລ້ວມາເອົາໂຕໄທເທິນນີ້ຂຶ້ນອັນດັບທຳອິດ ໜຶ່ງ ໄທເທິນເນາະ ສອງແມ່ນເປັນເຮດດິ້ງ 1 ສາມເປັນເຮດດິ້ງ 2 ແລ້ວກະເຮດດິ້ງ 4 ຕາມລຳດັບເນາະ ກໍປະມານນີ້ ສີ່ເລເວວ ກົດໂອເຄໄປ ແລ້ວກໍມາເບິ່ງວ່າມັນເປັນຈັ່ງໃດ. ໂອເຄ ຄັນເຮົາໂອເຄຕາມນີ້ກໍກົດໂອເຄໄປປຶບ ຕົວນີ້ມັນໜ້າຈະຜິດ ເບິ່ງກ່ອນ ແກ້ໄຂໃໝ່. ອໍ ນີ້ເທເບິນ ບໍ່ແມ່ນດອກ ບໍ່ແມ່ນໄທເທິນ ປຶບ ໂອເຄ ດຽວມັນກໍຈະຂຶ້ນມາປະມານນີ້ ກົດປຶບ ແລ້ວມັນກໍຈະລິງມາຫາ ໂອເຄ ກໍຊິເປັນປະມານນີ້. ສົມມຸດວ່າຄັນມີຂໍ້ຖັດໄປເນາະ ເຮດດິ້ງ 1 ຕົວທີ 2 ເນາະ ແລ້ວກໍມາອັບເດດ ອັບເດດ ເອັນທຣາຍ ໂອເຄ ມັນກໍຈະຂຶ້ນມາຕາມເລເວວນີ້ແຫຼະ ກັບໜ້າທີ່ມັນຈະຂຶ້ນນີ້ເປັນໜ້າທີ 2 ເນາະ. ກໍປະມານນີ້. ເວລາທີ່ເຮົາໄປເຮັດບົດ ກໍພະຍາຍາມ ພວກຫົວຂໍ້ຕ່າງໆ ກໍພະຍາຍາມດຶງພວກນີ້ມາໃຊ້ ບໍ່ຕ້ອງຂຽນແບບແມນນວນຫັ້ນນະ. ກະສົມມຸດວ່າບົດທີ 2 ສົມມຸດເນາະ ບົດທີ 2 ບົດທີ 2 ກັບເວລາເຮົາໃຊ້ໂຕໜັງສື ເຮົາຕ້ອງປ່ຽນເປັນພາສາອັງກິດເນາະ ມັນຈຶ່ງຈະຂຶ້ນເປັນທຳເນວເລີຍ ທຳເນວໃຫ້ເຮົາ. ຄັນໄປກົດຊິບ ແລ້ວກະກົດເລກ 2 ເລກ 3 ເລີຍ ມັນຈະຂຶ້ນເປັນພາສາລາວ ເປັນຟອນລາວ ແລ້ວກໍຈະບໍ່ຜ່ານເວລາໄປກວດ. ໂອເຄ ບົດທີ 2 ມັນກໍຈະຢູ່ໃນເປັນໄທເທິນເນາະ ກໍກົດຄລິກໃສ່ເປັນໄທເທິນ ແລ້ວກະເວລາເຮົາຂຽນຫົວຂໍ້ກໍຄື ຄວາມເປັນມາເນາະ ສົມມຸດວ່າ ຄວາມເປັນມາຂອງບົດ ຊິວ່າ ສົມມຸດວ່າ ຄັນເຮົາຢາກໃຫ້ມັນຕໍ່ກັນ ໃຫ້ມັນເປັນແຖວດຽວກັນເນາະ ແຕ່ວ່າຢາກລົງແຖວ ກໍກົດຊິບເນາະ ກົດຊິບແລ້ວກໍລົງແຖວ. ເວລາເຮົາມາເບິ່ງ ມັນຈະຂຶ້ນເປັນແບບນີ້ເນາະ ແລ້ວເວລາເຮົາມາອັບເດດຢູ່ນີ້ ມັນກໍຈະຂຶ້ນເປັນແຖວດຽວກັນໃຫ້ ເປັນບົດທີ 2 ເນາະ. ກໍຊິປະມານນີ້. ຄັນມີຫຍັງບໍ່ເຂົ້າໃຈກໍແຊັດມາຖາມອ້າຍໄດ້ຕື່ມ.